ລິຈາກ ເວລາມາທາງຄະນະກຳມະການ ນັ່ງໂລດແມ່ ນັ່ງໂລດ ມາໃກ້ໆນີ້ກໍໄດ້ ຈັ່ງລະເຢັນ. ແມ່ຫຍັງ? ວັດພະທາດອີງຮັ່ງເນາະທຸກຄົນ ປະໄປນຳກັນ. ແມ່ໂທ ບ້ານນາເຕີຍ 50,000 ກີບ. ພວກມານີ້ເນາະ 50,000 ກີບ ອັນນີ້ໄດ້ຮັບແລ້ວເນາະ ຂອບອົກຂອບໃຈເພິ່ນຫຼາຍໆເດີ. ຂອບຄຸນ ຂອບຄຸນນຳເຈົ້າສັດທາ ບຸນຄ້ຳນຳຊູ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີເນາະ. ຫຍັບມາໃກ້ໆ ບັນດາຄອບຄົວທານຫຍັງເນາະ ຂອງດາວວັນ ຊາວບ້ານ ມາໄຊຍະມຸງຄຸນ ເພິ່ນ 50,000 ກີບ ນະຄັບ 100,000 ເນາະ. ຫຼາຍອັນແຫຼະເນາະ ນີ້ແຫຼະ ມາທາງຄະນະກຳມະການເລີຍ ກໍໄດ້ຢູ່ທາງເພິ່ນໃນຄ່ຳແລງໆ ແດດອ່ອນແລ້ວເນາະ ບາດກໍຢູ່ທາງໄປວັງວຽງ ມັນຍັງອ່ອນແດ່ຈັກໜ້ອຍ ແດດກໍອ່ອນແລ້ວ ເຂົາເອີ້ນວ່າເຂົາຮ້ອນ ເຮົາມີສັດທາແລ້ວເນາະ ມາໃສ່ ຈາກໃກ້ຈາກໄກ ແລ້ວກໍມີນ້ຳຫົດສົງພະແດ່ເນາະ ນ້ຳຫົດນ້ຳສົງພະຢູ່ຫັ້ນແຫຼະ ຢູ່ເຕັນຂາວຄືກັນເນາະ ແລ້ວກໍມີບ່ອນຍົກພະສ່ຽງຊີ ເອົາທູບເນາະ ຄັນຢາກມາໝູ່ບຸນພີ້ແຫຼະ ຢູ່ທາງຫໍສະພາໃຫຍ່ເລີຍ ເອົາພະພົດກໍໄດ້ ເກີດຍານເຂົາກໍບອກເນາະ ຊື່ຫຍັງ ຂໍໂທດ ໄປອອກຫຍັງ ເພາະວ່າແອບ້ານໂພນສິມເນາະ ບ້ານໃກ້ໆກັນເນາະ ບ້ານໂພນສິມ ຄອບຄົວເພິ່ນເນາະ ບ້ານໂພນສິມ ໄດ້ມາບໍລິ ອັນນີ້ກໍຄືບັນຍາກາດຢູ່ໃນວັດເນາະທຸກຄົນ ເພາະວ່າອ້າຍເອື້ອຍນ້ອງ ບໍ່ວ່າໃກ້ຫຼືວ່າໄກເນາະ ແລ້ວແຕ່ແບບເພິ່ນສະດວກຫັ້ນນະ ກໍພາກັນມາຫົດມາສົງພະ ຢູ່ວັດພະທາດອີຮັ່ງເນາະທຸກຄົນ ຢູ່ນະຄອນໄກສອນ ແຂວງສະຫວັນນະເຂດເນາະ ວັດແຫ່ງນີ້ກະ ທຸກຄົນ ຕັດພາບມາຕອນນີ້ ຂ້ອຍກໍມາຮອດເຮືອນ ແລ້ວກະຊິຜູກແຂນປີໃໝ່ພໍ່ແມ່ ແລ້ວກະຫົດສົງນຳເນາະ. ອັນນີ້ກໍຄືພິທີສູດຂວັນເນາະທຸກຄົນ ສູດຂວັນແລ້ວກໍມັດແຂນພໍ່ແມ່ ແລ້ວກະໝົດທຸກໆຄົນຢູ່ໃນຄອບຄົວເລີຍທຸກຄົນ ແລ້ວກໍພໍດີຜູກແຂນນ້ອງຟີມພ້ອມມື້ນີ້ນະ ໝົດຄອບໝົດຄົວແລ້ວທຸກຄົນ ໝົດສູ່ຜູ້ສູ່ຄົນ ຍາດຕິພີ່ນ້ອງ ອ້າຍເອື້ອຍນ້ອງ ຢູ່ໃກ້ຢູ່ໄກກໍພາກັນມາເຕົ້າມາໂຮມໃນມື້ນີ້ແຫຼະທຸກຄົນ. ຍັງຢູ່ຄົນນະເນາະ. ຍັງຢູ່ໄວພົນນະ. ທຸກຄົນ ຫຼັງຈາກສູດຂວັນແລ້ວ ຜູກຄົກຜູກແຂນແລ້ວ ແລ້ວກະຕໍ່ໄປກະສຸຂ້ອຍກະຊິເຮັດນ້ຳອົບນ້ຳຫອມ ແລ້ວກະມີຂັນຫ້າມາສຸມັດສຸມມາພໍ່ແມ່ເນາະ ແລ້ວກະຂໍຫົດຂໍສົງ ແລ້ວກະຂໍອັນບຸນຂໍຄຸນ ແລ້ວກະຂໍອະໂຫສິກຳນຳພໍ່ແມ່ ແບບເວນໃດໆທີ່ເຄີຍທຳ ກຳໃດໆທີ່ເຄີຍສ້າງ ເຮັດໃຫ້ພໍ່ແມ່ເສຍໃຈ ແລ້ວກະຂໍໃຫ້ພໍ່ແມ່ອະໂຫສິກຳ ບໍ່ໃຫ້ເປັນເວນເປັນກຳຕໍ່ກັນອີກ ປະມານນີ້ແຫຼະທຸກຄົນ. ຮີດຄອງປະເພນີຊົນເຜົ່າຜູ້ໄທຂອງບ້ານກະຕູນ. ແລ້ວກະ ຂໍໃຫ້ພໍ່ແມ່ຢູ່ດີມີແຮງ ພໍ່ແມ່ເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ແລ້ວກະສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ. ລູກແຕ່ລະຄົນກະຊິມາອວຍພອນປີໃໝ່ໃຫ້ພໍ່ໃຫ້ແມ່ ໃນຍາມປີໃໝ່ ຫຼືວ່າວັນສົງການນະທຸກຄົນ. ມີຂັນຫ້າ ມີດອກໄມ້ທູບທຽນ ແລ້ວກະຄັນມີເງິນກະເອົາເງິນໃຫ້ເພິ່ນໃສ່ຂັນຫັ້ນ. ອັນນີ້ນະຄືແບບຮີດຄອງພະຜູ້ໄທ ຫຼານແຕ່ລະຄົນກະມາເຕົ້າມາ ຄືມີຄວາມສຸກ. ໂອ້ ມາຫົດນ້ຳຢູ່ເນາະ ມາ ໂອ້ ມານັ່ງຫົດຢູ່ເນາະເລີຍກະໄດ້. ພໍ່ອ້າຍບາງລາມາຮ້ອງເສຍມື້ນີ້ວັນນີ້ ພໍ່ອ້າຍບາງລາມາເອົາ ຜູ້ປັດຜູ້ປັດໄປເສຍມື້ນີ້ວັນນີ້ ປັດມັກປັດມັນ ເພິ່ນປັນ ຂໍປັນເພິ່ນແຕ່ງ. ຫຼັງຈາກແລ້ວພິທີຢູ່ໃນ ແລ້ວກະທຸກຄົນ ບາດນີ້ກະປ້າລຸງເນາະ ຜູ້ເຖົ້າຜູ້ແກ່ ຍາດຢູ່ໃນບ້ານຫັ້ນແຫຼະ ແລ້ວກະມານັ່ງຫຼິ້ນກັນ ແລ້ວກະຈຸ ແບບວ່າຈຸກາຕູນ ແບບເປັນລູກເປັນຫຼານ ແລ້ວກະຢູ່ໃນບ້ານກະແບບມາຫົດມາສົງເພິ່ນເນາະທຸກຄົນ. ຫົດສົງໃຫ້ພອນປີໃໝ່ເຊິ່ງກັນແລະກັນ ໃຫ້ມີແຕ່ຄວາມສຸກຄວາມຈະເລີນ ພົບພໍ້ແຕ່ສິ່ງດີໆ ໃນຍາມຕັ້ງແຕ່ແບບມື້ນີ້ເປັນຕົ້ນໄປນະທຸກຄົນ ອວຍພອນໃຫ້ເຊິ່ງກັນແລະກັນເນາະ. ກາຕູນກະຊິຖ່າຍແບບບັນຍາກາດເນາະ ຢູ່ພາຍໃນບ້ານຂອງກາຕູນເລີຍ. ອັນນີ້ກະມີຫຼາຍຄົນ ອົບອຸ່ນ ອົບອຸ່ນນະທຸກຄົນ. ແບບມື້ນີ້ກະເປັນມື້ງາມຍາມດີອີກມື້ໜຶ່ງເນາະທຸກຄົນ. ອັນຊາວບ້ານກະພາກັນພ້ອມພຽງເຮງໜ້າກັນມາແຕ່ລະເຮືອນຫັ້ນນະທຸກຄົນ. ພໍດີມາຜູກແຂນເຮັດຂວັນຢູ່ໃນເຮືອນກາຕູນ ແລ້ວກະຊາວບ້ານກະມາຫຼາຍ ແລ້ວກະສາມັກຄີກັນນະທຸກຄົນ. ກາຕູນກະຫົດສົງເນາະ. ຕໍ່ໄປນີ້ກະຄືຟ້ອນລຳວົງນະທຸກຄົນ ຟ້ອນລຳວົງພາຍໃນງານເນາະ. ຫຼັງຈາກເຮັດພິທີຫຍັງແລ້ວກະພາກັນຟ້ອນລຳວົງ ກະມ່ວນ ພາກັນມ່ວນຊື່ນເນາະທຸກຄົນ. ມາຮອດນີ້ກໍຂໍຈົບຄລິບລົງພຽງສ່ຳນີ້ເນາະທຸກຄົນ.